ຜັກນາງອ່າງຫຍ້າກ່ອນເດີພີ່ນ້ອງເອີຍ. ມື້ນີ້ຂ້ານ້ອຍຈະເຮັດເຂົ້າປຸ້ນນ້ຳຜົງໃຫ້ພີ່ໃຫ້ນ້ອງເບິ່ງນຳອີກເທື່ອໜຶ່ງເນາະ. ສຳລັບເຂົ້າປຸ້ນນ້ຳຜົງນີ້ນະ ຄັນຊິເວົ້າແທ້ໆ ກໍແມ່ນຂ້ານ້ອຍກໍບໍ່ເຄີຍກິນມາກ່ອນດອກພີ່ນ້ອງ, ຈົນມາໄດ້ແຕ່ງງານ ແລະ ໄດ້ຜົວຄົນໄທເມືອງຫຼວງພະບາງເນາະ ພີ່ນ້ອງ ຈັ່ງໄດ້ຮູ້ວ່າເຂົ້າປຸ້ນນ້ຳຜົງແມ່ນຫຍັງຫັ້ນນາ. ຟັງເບິ່ງອາດຈະແປກເນາະພີ່ນ້ອງ ສຳລັບຜູ້ບໍ່ເຄີຍກິນຫັ້ນນະ. ຂ້ານ້ອຍກໍແປກຄືກັນແຫຼະ ຕອນທີ່ແບບວ່າແຕ່ງງານໃໝ່ໆ ແລ້ວຜົວເຮັດສູ່ກິນຫັ້ນນະ. ເອົາມາເບິ່ງນຳກັນເນາະວ່າຂ້ານ້ອຍເຮັດແນວໃດແດ່. ສຳລັບຂັ້ນຕອນທີໜຶ່ງນີ້ແມ່ນຂ້ານ້ອຍຈະນຳຜັກໄປລ້າງກ່ອນເນາະ ແລະ ຂ້ານ້ອຍຢາກຈະເວົ້າສູ່ພີ່ສູ່ນ້ອງຟັງຫັ້ນນະວ່າມີຜັກຫຍັງແດ່. ມີຜັກສະຫຼັດ ແລະກະຜັກຫອມລາບ ແລະກະຜັກຫອມບົ່ວ ຫອມປ້ອມ ແລະກະຜັກບົວລະພາ ແລ້ວແຕ່ຜູ້ມັກເດີ ອັນນີ້ພີ່ນ້ອງ. ແລະກະໝາກແຕງ ແລະກະມີໝາກຖົ່ວງອກນຳເດີ. ແລະຂ້ານ້ອຍຈະແຊ່ນ້ຳເກືອໄວ້ເນາະ ແລ້ວມາເບິ່ງຂັ້ນຕອນຕໍ່ໄປກັນໄປເລີຍບາດນີ້ນະ. ສຳລັບເຂົ້າປຸ້ນນ້ຳຜົງນີ້ນະພີ່ນ້ອງ ຂ້ານ້ອຍຈະເລືອກໃຊ້ຊີ້ນໄກ່ໝຸ່ນເດີມາຂົ້ວຫັ້ນນະ. ຖ້າແມ່ນວ່າຜູ້ໃດມັກຊີ້ນໝູກໍເອົາຊີ້ນໝູມາຂົ້ວແທນກໍໄດ້ເນາະ. ຕໍ່ມາແລ້ວແມ່ນຂ້ານ້ອຍຈະນຳເອົາຊີ້ນໄກ່ໝຸ່ນມາຂົ້ວເນາະບາດນີ້ເນາະ. ຢູ່ໃນໝໍ້ນີ້ກໍມີນ້ຳມັນເດີ ແລ້ວກໍມີກະທຽມ. ຂ້ານ້ອຍຂົ້ວໄປໄດ້ຄາວໜຶ່ງ ໃຫ້ກະທຽມມັນແຕກຫອມດີແລ້ວລຽບຮ້ອຍ ແລ້ວກໍຂ້ານ້ອຍກໍນຳເອົາຊີ້ນໄກ່ໝຸ່ນນີ້ລົງໄປສອງແຕະເນາະ. ແລ້ວມາເບິ່ງສ່ວນປະສົມທີ່ຂ້ານ້ອຍຈະໃສ່ຢູ່ໃນນີ້ເນາະ ວ່າມີຫຍັງແດ່. ກະທຽມພຸ່ນແຫ້ງ ແລ້ວກະໃສ່ເກືອ ໃສ່ນ້ຳຕານ. ຖ້າຜູ້ໃດມັກຂະໜໍ່ ຫຼືວ່າແປ້ງນົວ ກໍສາມາດປຸງລົດຊາດຕາມໃຈມັກໄປເລີຍເດີ. ຫຼັງຈາກປຸງສ່ວນປະສົມທຸກຢ່າງແລ້ວລຽບຮ້ອຍເນາະ ຂ້ານ້ອຍກໍມາຄົນທຸກຢ່າງໃຫ້ເຂົ້າກັນດີ. ແລະຂ້ານ້ອຍກໍໄດ້ນຳເອົາຝາໝໍ້ມາປິດອີກເທື່ອໜຶ່ງເນາະ. ຜ່ານໄປ 10 ນາທີ ແລ້ວຂ້ານ້ອຍມາກວດເບິ່ງວ່າຊີ້ນໄກ່ທີ່ຂ້ານ້ອຍຂົ້ວນັ້ນມັນສຸກແລ້ວບໍ່. ຫຼັງຈາກທີ່ຂ້ານ້ອຍເບິ່ງວ່າຊີ້ນໄກ່ມັນສຸກດີແລ້ວລຽບຮ້ອຍເນາະ ຕໍ່ມາແລ້ວແມ່ນຂ້ານ້ອຍກະຕັກເອົານ້ຳເອົານ້ຳມັນອອກອີກເທື່ອໜຶ່ງເນາະ ເພາະວ່າຜົວຂ້ານ້ອຍເພິ່ນຂ້ອນຂ້າງກິນແບບວ່າກິນຄລີນໜ້ອຍໜຶ່ງຫັ້ນນາ. ຫຼັງຈາກນັ້ນແລ້ວ ແລ້ວແມ່ນຂ້ານ້ອຍຈະນຳເອົາໝາກຖົ່ວງອກນີ້ລົງໄປໃສ່ເນາະ. ຕໍ່ມາແລ້ວກໍມາຄົນຊີ້ນໄກ່ກັບຖົ່ວງອກນີ້ນະ ໃຫ້ມັນເຂົ້າກັນດີ. ຫຼັງຈາກທີ່ແບບວ່າຊີ້ນໄກ່ກັບຖົ່ວງອກເຂົ້າກັນດີແລ້ວ ແລ້ວກໍຂ້ານ້ອຍຈະນຳຝາໝໍ້ມາປິດໄວ້ອີກເທື່ອໜຶ່ງເນາະ ເພື່ອແບບວ່າໃຫ້ຖົ່ວງອກມັນຍຸບໄວຫັ້ນນະ. ຜ່ານໄປປະມານ 2-3 ນາທີແລ້ວ ຂ້ານ້ອຍມາກວດເບິ່ງວ່າຖົ່ວງອກມັນຍຸບໂຕດີແລ້ວລຽບຮ້ອຍ ກໍສະແດງວ່າຖືວ່າຂັ້ນຕອນນີ້ຜ່ານໄປແລ້ວລຽບຮ້ອຍເນາະ. ຕໍ່ມາແລ້ວມາເບິ່ງຂັ້ນຕອນໃນການກະກຽມທີ່ຈະເຮັດນ້ຳຈິ້ມກິນກັບເຂົ້າປຸ້ນຫຼວງພະບາງຂອງຂ້ານ້ອຍເນາະ ວ່າຂ້ານ້ອຍເຮັດແນວໃດຫັ້ນນາ. ຂ້ານ້ອຍຈະນຳເອົາໝາກນາວນີ້ນະມາຜານເປັນຜານແບບຊີ້. ສຳລັບໝາກນາວລະແມ່ນຂ້ານ້ອຍໃສ່ຢູ່ສາມໜ່ວຍເດີ. ແຕ່ສຳລັບໝາກນາວໃນສາມໜ່ວຍນີ້ນະ ແມ່ນສ່ວນໜຶ່ງລະແມ່ນຂ້ານ້ອຍໄປແບ່ງແບບວ່າບີບໃສ່ກັບອັນນັ້ນ ເວລາກິນອີກເທື່ອໜຶ່ງເນາະ. ຕໍ່ມາແລ້ວມາເບິ່ງນ້ຳຈິ້ມເນາະ ວ່າຂ້ານ້ອຍເຮັດແບບໃດ. ສຳລັບນ້ຳຈິ້ມນີ້ນະ ແມ່ນຂ້ານ້ອຍໃສ່ຍີ່ຫໍ້ຂອງພັນທ້າຍນໍລະສິນເດີພີ່ນ້ອງ. ຖ້າແມ່ນວ່າຜູ້ໃດບໍ່ມັກຍີ່ຫໍ້ນີ້ ກໍແນະນຳໃຫ້ກິນຍີ່ຫໍ້ອື່ນກໍໄດ້ເດີ. ແຕ່ວ່າສຳລັບຄອບຄົວຂອງຂ້ານ້ອຍແມ່ນມັກກິນຍີ່ຫໍ້ນີ້ຫັ້ນນະ. ລົດຊາດມັນຈະກົມກ່ອມຄືດັ່ງທີ່ຂ້ານ້ອຍເຄີຍເວົ້າໃນວິດີໂອທີ່ຜ່ານມາຫັ້ນແຫຼະເນາະ. ແລະຫຼັງຈາກນັ້ນແຫຼະ ຂ້ານ້ອຍກໍປະສົມນ້ຳໃສ່ນຳຕື່ມ ແລ້ວກໍໃສ່ເກືອໃສ່ນ້ຳຕານ. ຕໍ່ມາແລ້ວກໍເອົາໄປເຂົ້າໄມໂຄຣເວ. ສຳລັບໄຟນີ້ແມ່ນຂ້ານ້ອຍໃຊ້ຢູ່ປະມານ 2 ນາທີເຄິ່ງ ເພື່ອແບບວ່າໃຫ້ນ້ຳຈິ້ມມັນຮ້ອນຫັ້ນນະ. ຫຼັງຈາກທີ່ນ້ຳຈິ້ມພ້ອມແລ້ວລຽບຮ້ອຍເນາະ ຂ້ານ້ອຍກໍຈະນຳເອົາກະທຽມທີ່ຂ້ານ້ອຍກຽມໄວ້ຫັ້ນນະ ມາປະສົມໃສ່ໜ້ອຍໜຶ່ງ ເພື່ອເພີ່ມສີສັນ ແລະໜ້າຕາໃຫ້ກັບນ້ຳຈິ້ມຫັ້ນແຫຼະເນາະ. ຂັ້ນຕອນສຸດທ້າຍແລ້ວແມ່ນຂ້ານ້ອຍຈະນຳເອົາໝາກຖົ່ວດິນມາຕຳເນາະ. ແລະສຳລັບໝາກຖົ່ວດິນນີ້ກໍແມ່ນໝາກຖົ່ວດິນທີ່ເຂົາເຈົ້າຂົ້ວມາແລ້ວລຽບຮ້ອຍແລ້ວເດີພີ່ນ້ອງເດີ. ແລະຂ້ານ້ອຍຈະຕຳແບບວ່າພໍໃຫ້ມັນຜົງໆ ພໍປະມານຊື່ໆ ບໍ່ໃຫ້ມັນແຫຼກຫຼາຍຫັ້ນນະ. ຫຼັງຈາກນັ້ນແລ້ວ ແລ້ວແມ່ນຂ້ານ້ອຍຈະຖ່າຍລວມໆໃຫ້ພີ່ໃຫ້ນ້ອງເບິ່ງເນາະ ວ່າມີຫຍັງແດ່. ກໍມີນ້ຳຈິ້ມ ແລ້ວກໍມີຜັກ ມີຖົ່ວດິນ ແລ້ວກໍມີຂົ້ວໄກ່ໃສ່ຖົ່ວງອກຫັ້ນແຫຼະເນາະ ແລ້ວກໍມີເຂົ້າປຸ້ນຂາດບໍ່ໄດ້ກໍໄດ້. ແລະສຳລັບຂັ້ນຕອນການກິນກໍແມ່ນເອົາທຸກຢ່າງມາປະສົມກັນແລ້ວກໍກິນ. ໂອເຄ ຫວັງວ່າວິດີໂອນີ້ຈະເປັນປະໂຫຍດກັບທຸກໆຄົນທີ່ເຂົ້າມາເບິ່ງເນາະ. ຂໍໂຕໄປກິນເຂົ້າປຸ້ນກ່ອນເດີ.